ມື້ນີ້ຕື່ນແຕ່ເຊົ້າມາຫາເລາະເກັບເຫັດ ມາກັບນາຍພານມືອາຊີບເດ້ນີ້. ມື້ນີ້ຄຸດຽວບໍ່ພຽງພໍແນ່ນອນມື້ນີ້ ໃຊ້ທັງຄຸໃຊ້ທັງຫົງ ບໍລິຫານຮ່າງກາຍ ຍ່າງເປັນຍ່າງ. ໃກ້ຊິຮອດປ່າເຫັດແລ້ວ ເປົ້າໝາຍມື້ນີ້ວ່າຊິເອົາເຫັດເຜິ້ງຢ່າງດຽວວ່າຊັ້ນ. ນີ້ອີກຜູ້ໜຶ່ງທີມງານເຮົາມື້ນີ້. ໂອ້ຍ ເຮົາຍ່າງເປັນຍ່າງ ຂາແຮງສັ່ນແຮງຍ່າງ ກ້າວສຸດໄວໆເດ້. ເອົາຂາບໍ່ຂຶ້ນລະ ເຫັດພຸ້ນ ນາຍພານໄປທາງໜ້າພຸ້ນ. ເອົາ ຕິດຕາມເບິ່ງເຮົາຊິໄດ້ເຫັດຫຍັງມື້ນີ້. ເປົ້າໝາຍຄືເຫັດເຜິ້ງເຂົ້າຢ່າງດຽວເນາະ ເຫັດຫຍັງກໍຊິໄດ້ເອົາຫັ້ນແຫຼະ. ຕິດຕາມນຳກັນ ເກັບພາບບັນຍາກາດມາຝາກ. ສະພາບປ່າເນາະ ເປັນປ່າທີ່ແປນ ແປນດີສົມຄວນ ແຕ່ວ່າປ່າໂຕນີ້ຈະມີຕົ້ນມະກໍຫຼາຍ. ເວລາເຮົາມາເກັບເຫັດນີ້ ເຮົາຕ້ອງສັງເກດຕົ້ນມະກໍ ນີ້ຕົ້ນມະກໍ ປ່າທີ່ເພິ່ນວ່າເຫັດເຜິ້ງອອກຫຼາຍ. ນີ້ຕົ້ນມະກໍ ລອງດູຊິມີບໍ່. ໂອ້ຍ ຊອກມາດົນເຈົ້າຖິ່ນເຈົ້າຖານ. ອ້າວ ອັນນີ້ນີ້ເປັນເຫັດເຜິ້ງເດ້ນີ້ເດ້ ກິນໄດ້ເນາະ ອັນນີ້ເນາະ. ອ້າວ ນີ້ເດ້ ນີ້ FC ເອີຍ ນີ້ເດ້ ເຫັດເຜິ້ງອັນນີ້. ອັນນີ້ເຂົາເອີ້ນເຫັດເຜິ້ງເຂົ້າເດີ ນີ້ເດີ ກິນໄດ້ຄືກັນ. ຊອກຕໍ່ໄປອີກບໍ່ມີຫວາ ຕ້ອງໄດ້ເຂີ່ຍເດ້ ອາໄສເຂີ່ຍເປັນຫຼັກເດ້ ເຂີ່ຍຢ່າງດຽວ. ອອກຢູ່ບໍ່ແຖວນີ້ເນາະ. ອ້າວ ອ້າວ ເຫັນນີ້ແລ້ວ ສອງດອກ ສອງດອກ. ນີ້ ອັນນີ້ ນີ້ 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 ເຂົາເອີ້ນເຫັດເຜິ້ງເຂົ້າ ອັນນີ້ ນີ້ ເປັນກິນບໍ່ ຫຼືບໍ່ເປັນບໍ່ຮູ້ເນາະ ເກັບໄປກ່ອນ. ນີ້ດອກໜຶ່ງຢູ່ນີ້ ນີ້ ເຫັນບໍ່ FC ນີ້ ດອກເຜິ້ງ ເຫັດເຜິ້ງ ນີ້ ນີ້ ເຜິ້ງເຂົ້າບໍ່ ຫຼືເຜິ້ງຊາດບໍ່ຮູ້ ອັນນີ້ ເກັບໄປກ່ອນ ຄ່ອຍໄປພິຈາລະນານຳຫຼັງ. ໂອ້ຍ ໄດ້ຢູ່ເນາະ ມື້ນີ້ເນາະ ພໍໄດ້ແກງຢູ່ບໍ່ເນາະ. ໝວກນີ້ກະເອົາມານຳຍາກເວີຍ. ເອົາ ຊອກໄປ ມັນອອກນຳໃຕ້ຕົ້ນກໍນີ້ແຫຼະ ເທື່ອຊິມີອີກ. ເອົາເທີ ເອົາອີກດອກໜຶ່ງ ນີ້ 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 ເຫັນບໍ່ ອອກໃກ້ໆກັນນີ້. ນີ້ ລຽບຮ້ອຍ ອີກດອກໜຶ່ງ. ໂອ້ໂທ້ ໄມ້ເຂີ່ຍອອກ. ອັນນີ້ເຜິ້ງເຂົ້າແລ້ວ ເຜິ້ງເຂົ້າກ່ຳ ອັນນີ້ກິນໄດ້ແຊບ ຫອມຫວານ. ແຖວນີ້ມັນອອກເຫັດເຜິ້ງເດ້. ເບິດແລ້ວວະ ເບິດແລ້ວວະ. ຂໍອີກຈັກໝູ່ແດ່ນະ. ເບິດແລ້ວວະ ບໍ່ແມ່ນເຫັດເນາະ ອັນນີ້ເນາະ. ຕ້ອງໄດ້ເຂີ່ຍເດ້ ເຂີ່ຍໄປ. ໄປ ຊອກຕໍ່ໄປ. ຊີວິດນີ້ສູ້ຢ່າງດຽວ ໃຫ້ມັນໄດ້ແກງນະ ໝາກໍໄດ້. ເອົາ ມາເບິ່ງພານເຮົາບັດນີ້ ວິຊາການໃຫຍ່ເລື່ອງເກັບເຫັດເຮົາ ເປັນຈັ່ງໃດ? ວ້າ ເຮັດຫຍັງຫັ້ນນະ? ເຫັດມັນອອກນຳຕົ້ນກໍ ໄປເບິ່ງດູ ໄດ້ຫຼາຍປານໃດລະ. ຫົວໜ້າຜູ້ນຳທີມງານ ປາໂທ້ ເຕັມຄຸອະຍະ ງານນີ້ ສຸດຍອດ ສຸດຍອດ. ໄດ້ແກງໜຶ່ງລະ ຊອກຕໍ່ໄປ. ອັນນີ້ເປັນຜູ້ຊ່ຽວຊານທີ່ສຸດເດ້ໃນການຫາເຫັດນີ້ ເພິ່ນນີ້ບໍ່ແມ່ນທຳມະດານີ້. ເບິ່ງການຫາເຫັດຂອງເພິ່ນ ເກັບພາບມາຝາກ. ຫັ້ນນະ ອີກດອກໜຶ່ງແມ່ນບໍ່? ລຽບຮ້ອຍ ທາງໜ້າອີກດອກໜຶ່ງ. ໂອ້ ເຫັດຫຍັງຫັ້ນນະ? ເຫັດກໍເນາະ. ມັນອອກຈັ່ງຊັ້ນເນາະ ໃກ້ຮົ່ມກໍ ຮົ່ມກໍໂຕນີ້ເດ້. ເອົາ ເກັບເອົາ. ພຸ້ນ ຜູ້ນັ້ນກໍມາແຕ່ພຸ້ນລະ. ເປັນຈັ່ງໃດ ໄດ້ບໍ່ເຈ້? ມາຮອດໝ່ອງນີ້ມີນ້ຳ. ໂອ້ ຕ້ອງໄດ້ຂ້າມນ້ຳຂ້າງບານເລີຍ. ເບິ່ງ ສຽວສຸດໆເລີຍບາດນີ້. ເບິ່ງນາຍພານໃຫຍ່ພາຂ້າມກ່ອນ. ເອົາ ເຮັດໄປ ຫຼວງຕອນໃຫຍ່. ໂອ້ ລົດຈັກຍັງເຫັນຢູ່ເນາະ ນຶກວ່າຫາຍລະ. ເອົາ ໂອ້ ສຸດຍອດ. ຂ້າມເບິ່ງດູ ຊິຂ້າມແນວໃດ. ທີ່ໂທ້ ຊົ່ວຊິໄດ້ເຫັດໄປແກງນີ້ບໍ່ແມ່ນທຳມະດາເດ້ ລຳບາກກາກກຳຫຼາຍ. ທາງໄປນີ້ກໍໄດ້ ສຽວທີ່ສຸດເລີຍ. ຫຼວງຕອນໃຫຍ່ຂ້າງບານເຮົາ ໄດ້ຂ້າມນ້ຳຂ້າງບານເດ້. ເຮັດໄປ. ເບິ່ງ ຂ້າມກ່ອນບາດນີ້. ໂອ້ ຂ້າມມາຮອດແລ້ວ ມາ ສະຫຼຸບເບິ່ງດູເປັນຈັ່ງໃດ ໄດ້ສ່ຳໃດ? ໄດ້ເຫັດລະໂງກເດີ. ໂອ້ ລະໂງກ ໄດ້ລະໂງກງາມ ລະໂງກແດງ ປາໂທ້ ເຈ້ເພິ່ນໄດ້ບັກຫຼາຍໆ ເຫັນນະ. ເຫັດອີ່ຫຍັງອັນນີ້? ເຫັດເຂົ້າກ່ຳ ດອກບັກໃຫຍ່ ບໍ່ເປັນກິນອັນນີ້. ໂອ້ ອັນດອກສີແດງກໍມີ. ລະໂງກເຈົ້າໄດ້ຫຼາຍເນາະ ນີ້ ງາມ ໂອ້ ສຸດຍອດເລີຍນີ້. ນີ້ຂອງຂ້ອຍໄດ້ສ່ຳນີ້ ຈັກເຮັດຫຍັງບໍ່ຮູ້ ເມືອຮອດເຮືອນກ່ອນ ຕົວໃດບໍ່ເປັນກິນແລ້ວເອົາຖິ້ມ. ເບິ່ງ ສຸນທອນ ໂອ້ ຜິດພາດທາງເຕັກນິກເນາະ. ປົກກະຕິນີ້ລົ້ນກະຕ່າພຸ້ນເດ້ນີ້. ໂອ້ ເມື່ອຍຫຼາຍ ຍ່າງຈົນບໍ່ອອກຮອຍ. ໄກຫຼາຍ ມື້ນີ້ຍ່າງປະມານ 10 ກິໂລບໍ່ຢູ່ລະ. ເອົາ ຂອບໃຈ FC ຕິດຕາມເດີ. ເອົາໄວ້ໂອກາດໜ້າຊິຖ່າຍພາບບັນຍາກາດເກັບເຫັດປວກມາຝາກ ເດືອນ 8 ພຸ້ນລະ. ໂອ້ ເມື່ອຍ ບາຍບາຍ.